ແລ້ວ ແລ້ວ ສຳເລັດແລ້ວເນາະທຸກຄົນ. ໄປລົງໄປເບິ່ງດາກໃຫ້ນະ. ເບິ່ງດາກອີ່ຫຍັງ? ດາກລົດ. ໂອເຄ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນວັນທີ 13 ມິຖຸນາຍົນ 2568 ເນາະ, ມາພົບເຈີກັນໃນບັນຍາກາດຝົນຟ້າ ຝົນຕົກເນາະທຸກຄົນ, ພາຍຸເຂົ້າມື້ນີ້ ພາຍຸເຂົ້າ ສົງໄສຝົນຊິຕົກໝົດມື້ເລີຍເນາະ. ສາວລາວກະໄດ້ມີໂອກາດອອກມາກັບບ່າວກຸ້ງ ມາຫາກິນເຂົ້າຢູ່ນອກບ້ານເນາະ. ສ່ວນນ້ອງຄວາຍກະລ່າມໄວ້ຢູ່ໃນຄອກເນາະທຸກຄົນ, ເອົາຫຍ້າເອົານ້ຳໃສ່ໃຫ້ລະ ມາມື້ໜຶ່ງເນາະ ມາຫາກິນເຂົ້ານອກບ້ານ. ບ່າວກຸ້ງກະມາເຮັດວຽກເຮັດງານ ບໍ່ຮູ້ວ່າຈະເປັນຈັ່ງໃດເນາະທຸກຄົນ, ຊິໄດ້ຂຶ້ນເຂົ້າບໍ່ເນາະ ຫຼືວ່າຈັ່ງໃດ ເພາະວ່າຝົນຕົກບໍ່ເຊົາເລີຍ, ຊິໄດ້ຕັກເຂົ້າຂຶ້ນລົດບໍ່ເນາະ. ດຽວສາວລາວຈະຖ່າຍຄລິບບັນຍາກາດໃນລະຫວ່າງທາງໃຫ້ເບິ່ງວ່າຢູ່ແຖວໃດມີນ້ຳຖ້ວມແດ່ບໍ່ ມີຈັ່ງໃດເນາະ. ເພາະວ່າຊ່ວງນີ້ຝົນຕົກ ຝົນຕົກບາງພື້ນທີ່ກະຝົນຕົກແຮງຈົນນ້ຳຖ້ວມເນາະທຸກຄົນ, ຖ້ວມທົ່ງໄຮ່ທົ່ງນາເນາະ. ແຕ່ວ່າດີທີ່ຢູ່ບ້ານສາວລາວຢູ່ຝົນບໍ່ຄ່ອຍຕົກປານໃດເນາະ, ແຕ່ວ່າຊ່ວງນີ້ກະເລີ່ມຕົກແລ້ວແຫຼະ ພາຍຸເລີ່ມເຂົ້າແລ້ວເນາະ. ເປັນຈັ່ງໃດດຽວສາວລາວຈະອັບເດດຄລິບບັນຍາກາດນຳຖະໜົນຫົນທາງໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ເອົາ ທຸກຄົນ ເບິ່ງທາງຂ້າງໜ້າ ທາງໄປເຮັດງານເບິ່ງດູ ເປັນຫຼຸມເປັນບໍ່ເບິດແລ້ວ. ຝົນຕົກແຮງເປັນຫຼຸມໃຫຍ່ນະ. ບໍ່ແມ່ນຢູ່ລາວເດ້ ນີ້ເດີ. ບໍ່ແມ່ນປະເທດລາວເດ້ ນີ້ປະເທດໄທເດ້. ທາງໄປເຮັດງານ ບ່າວກຸ້ງທ່ຽວຊຸມື້ກໍໄປທາງນີ້ແຫຼະ. ບໍ່ໄກດອກ ປະມານຈັກ 500 ເມດເນາະ ເປັນສະພາບນີ້. 500 ເມດ ຮອຍຕໍ່ອຳເພີສະຫວ່າງກັບໄຊວາດ. ມັນກໍເປັນຕາເຮັດດີຢູ່ດອກ ຄົນສັນຈອນຫຼາຍ. ຝົນຕົກແຮງກະນ້ຳຖ້ວມຢູ່ແຖວນີ້, ຝົນຕົກຫຼາຍມື້ນ້ຳຖ້ວມເດ້ ທາງ. ໂອ້ຍ ທຸກຄົນ ຕອນນີ້ກະມາຮອດລົດແລ້ວເປັນທີ່ລຽບຮ້ອຍເນາະ ຢູ່ທີ່ສາງເຂົ້າວົງນຸລັກ ບ້ານໄຜ່ຈານເນາະທຸກຄົນ. ໂອ້ຍ ຝົນຕົກຫາກະເຊົາ ເບິ່ງເປັນບວກເປັນໜອງ ກໍບໍ່ເຊົາດອກ ກະຍໍແຍະຍໍແຍະຄືເກົ່າພຸ້ນ ບ່າວກຸ້ງ. ຕອນນີ້ກະເວລາ 9 ໂມງ 13 ນາທີແລ້ວເນາະ. ພາຍຸເຂົ້າ ກະຊິເປັນແບບນີ້ໝົດມື້ແຫຼະ, ບໍ່ຮູ້ວ່າຊິຂຶ້ນເຂົ້າໄດ້ບໍ່ນໍ ບ່າວກຸ້ງເອີຍ. ຂຶ້ນເຂົ້າພັດຂຶ້ນເຂົ້າເປັນກະສອບເນາະທຸກຄົນ, ກະສອບຈຳໂບ້ເນາະ ຖົງຈຳໂບ້. ເອົາລົດໂຟກລິບເອົາຂຶ້ນເນາະ. ຕອນນີ້ສາວລາວກໍນັ່ງຢູ່ເທິງລົດພ່ວງ. ເບື່ອໜ່າຍຝົນ. ເອົາ ຝົນບໍ່ຕົກກໍຖາມຫາຝົນ, ຍາມຝົນຕົກກໍເບື່ອໜ່າຍ. ກິນຍາກ ກິນແຄ້ນ. ອົດທົນເອົານີ້ລະ ຜູ້ໃດກໍເຮັດຍາກຄືກັນຊ່ວງນີ້. ກຳລັງຊິໄປຕັກເຂົ້າຢູ່ໜອງຫານເນາະ ຢູ່ອຳເພີໜອງຫານ. ໂອ້ ທາງ ທຸກຄົນ ຕອນນີ້ມາຮອດໜອງຫານແລ້ວເນາະ. ຢູ່ທີ່ປ້ຳນ້ຳມັນໜອງຫານ ຊິພາກັນມາຫາຊື້ແໜມເໜືອງ ຊື້ແນວໄປກິນຫຼິ້ນ ເພິ່ນວ່າແກ້ຄຽດ ຍາມຝົນຕົກຕົກ ພາຍຸເຂົ້າ ບໍ່ມີແນວເຮັດ ຫາຊື້ແໜມເໜືອງມາກິນວ່າຊັ້ນ. ບໍ່ໄດ້ກິນດົນແລ້ວເນາະທຸກຄົນ ເປັນປີສອງປີແລ້ວບໍ່ໄດ້ກິນແໜມເໜືອງ. ມາເບິ່ງນຳກັນ. ເອົາແບບຈັ່ງໃດ? ຊຸດນ້ອຍຊຸດໃຫຍ່? ໄປຖາມເບິ່ງ. ນີ້ຢາກກິນແໜມອັນນີ້. ມີຊຸດລະຫ້າໄມ້ ຊຸດລະ 10 ໄມ້ຈັ່ງຊີ້ນະ. ເອົາ ເພິ່ນວ່າຈັກກ່ອງຊັ້ນ? ເອົາ 10 ໄມ້ກ່ອງ. ວິຖີເນາະຈ້າ. ຈ້າ. ວິຖີເນາະ ວິຖີລະແຊບ. ວີທີຕິ. ແມ່ນຄ່ະ ຂອງອຸດອນ. ໂອ້ ຄ່ະ ໂອ້ ເອົາສອງຊຸດ ຊຸດຫ້າໄມ້ກັບຊຸດ 10. ນັ້ນຈະກິນແໜມນັ້ນອ້າຍ ເອີ ແໜມນັ້ນລະ. ເມຍມານຳເສຍເງິນ. ໂອ້ ດົນໆຊິອອກມາເທື່ອໜຶ່ງກໍໃຫ້ກິນແດ່ ເຫັນວ່າກໍໄດ້. ຢູ່ບ້ານກໍໄດ້ກິນແຕ່ຊຸບຜັກ ກິນກັບແຈ່ວ ກິນໜໍ່ໄມ້ ອີ່ຫຍັງກໍວ່າໄປ. ອອກມາໃນເມືອງກໍໃຫ້ກິນແໜມກິນຫຍັງແດ່ ໝູຍໍໝູເຢີໄປຊັ້ນລະ. ໄປ ໝູຍໍແໜມເນືອງ ເປັນຕາແຊບເນາະ. ເອົາອີ່ຫຍັງ? ແໜມເນືອງ ເອົາກໍເອົາ ເອົາອີກ ເອົາກ່ອງນ້ອຍເນາະເຮົາ. ອັນນັ້ນແຫຼະ ຫ້າໄມ້ ໄປ. ເອົາກິນໄດ້ບໍ່ລະ? ເອົາ ທຸກຄົນ ໄດ້ຮຽບຮ້ອຍ ແໜມເນືອງ ມີຫຼາຍຢ່າງເນາະ. ຊື້ໄປຝາກເຂົາເຈົ້າຢູ່ອັນສະຫະກອນນຳເນາະ ແລ້ວກະຊື້ມາກິນເອງນຳ. ຝົນຕົກລິນໆ ໂອ້ຍ ເຫັນຢູ່ ລົດຂ້ອຍ. ອ່ະ ເຕີມນ້ຳມັນແລ້ວກະອອກໄປເນາະ. ຝົນກະຕົກຄັກຕົກແນ່ ສົງໄສຕົກໝົດມື້ໝົດຄືນ. ຂຶ້ນລົດກ່ອນ. ພຸ້ນນະ ໄປ ໃສ່ເບິ່ງດູ. ໄປ ໄປ ໄປວ່າຊັ້ນ. ຮອດໄຟແດງໜອງຫານ ທີ່ວ່າການໜອງຫານ ອຳເພີໜອງຫານ. ຍັງໄກບໍ່ຊິຮອດ? ເຈົ້າເຄີຍມາຢູ່ບໍ່? ບໍ່ ບໍ່ເຄີຍມາສະຫະກອນ. ເບິ່ງຊ່ອຍກັນດີໆເດີ ບາງຈາກຢູ່ຊ້າຍມື ເພາະວ່າ ແມ່ນບໍ່? ສະຫະກອນ ອຳເພີໜອງຫານ ຢູ່ປ້ຳບາງຈາກຊ້າຍມືເນາະ. ເບິ່ງໄປນຳກັນ. ບ່າວກຸງກໍບໍ່ທັນໄດ້ມາຈັກເທື່ອ ມາເທື່ອແລກ ງົມໆ ຊາວໆ ມານຳກັນນີ້ລະ. ໂອ້ຍ ໄປເໜືອລ່ອງໃຕ້ຍັງຄັກກວ່ານີ້ແຕ່ກີ້. ຕິ ໄຫ້ພ້ອມແລ້ວ ໄປບໍ່ເປັນ ຂຽວແລ້ວອ້າຍ. ນອນກໍບໍ່ຫຼັບ ຢ້ານໄປບໍ່ຖືກ. ເອີ ກິນບໍ່ແຊບ ນອນບໍ່ຫຼັບແລ້ວ. ໄປຊົນບູລີ ໄປກຸງເທບ ໂອ້ຍ ຊິໄປຖືກບໍ່ລະ. ກີ້ແຮ່ງແລ່ນລ່ອງແຮ່ງສົມບູສົມບັນຄັກ ແຕ່ສະໄໝເປັນບ່າວ ເປັນບ່າວແຫວງ. ດຽວນີ້ກໍເປັນຄືເກົ່າ ຜູ້ບ່າວລູກຕິດ. ບໍ່ມີແຕ່ລູກຕິດເດ້ ເມຍຕິດນຳ. ຍັງບຸນບັ້ງໄຟໜອງຫານຕິ ແມ່ນຢູ່ບໍ່? ງານປະຈຳປີບຸນບັ້ງໄຟ. ເອີ ຢາກໄປເບິ່ງເດ້ບຸນບັ້ງໄຟ. ຈັກເຂົາເຈົ້າແລ້ວ ແມ່ນບໍ່? ປ້າຍບໍ່ທັນເກັບ. ບຸນບັ້ງໄຟຖ້ຳພວງ ວັນທີ 24-25 ມິຖຸນານີ້ເດີ. ໃກ້ຊິຮອດແລ້ວແຫຼະ. ເບິ່ງບັ້ງໄຟລ້ານ. ແມ່ນ ດຽວສາວລາວຊິໄປຖ່າຍບັນຍາກາດບັ້ງໄຟລ້ານຢູ່ວັດຖ້ຳພວງໃຫ້ເບິ່ງເນາະ. ນີ້ເຂົາເຈົ້າຊິແຂ່ງ ອີ່ຫຍັງເກາະ ແຂ່ງຂະບວນແຫ່ກັນ. ຈັດຂະບວນແຫ່ ຜູ້ໃດຊິອະລັງການກວ່າກັນຈັ່ງຊີ້ບໍ່? ແມ່ນ. ກໍດີຄືກັນເດ້ລະ ກໍມ່ວນຄືກັນ. ສ່ວນຫຼາຍເຂົາຈະບໍ່ຄ່ອຍໃຫ້ອັນນີ້ ໃຫ້ຫຼິ້ນບັ້ງໄຟໃຫຍ່ປານໃດ. ໂອ້ຍ ໄປເບິ່ງຮ້ອຍເອັດແດ່. ບໍ່ ຍັງຄືເກົ່າຕິ? ອະລັງການຄືເກົ່າ. ພະນົມໄພ. ເອີ ຢາກໄປອັນເບິ່ງອັນໃຫຍ່ໆ ຈັ່ງຊັ້ນລະ. ບັ້ງໄຟຕາໄລອະ ບໍ່ເຄີຍເຫັນຈັກເທື່ອ ເຫັນແຕ່ໃນຄລິບ. ເບິ່ງດີໆ ເບິ່ງດີໆເດີ ເພາະວ່າມັນຢູ່ບ່ອນນີ້. ຊ້າຍມືແມ່ນບໍ່? ກາຍຢູ່ປະຈຳ ເຮົາບໍ່ເຄີຍສົນໃຈ. ເອີ ນີ້ໆໆ ນີ້ ບາງຈາກ ເອີ ທາງແວ່ວັບຢູ່ນີ້ ແວ່ວັບ. ນີ້ຕົວະປ້ຳ. ແມ່ນ. ສະຫະກອນການກະເສດ. ນັ້ນ ແມ່ນໆ ຕົງນີ້ແຫຼະ. ນີ້ເດ້. ວ້າຍ ຊິລົງໄດ້ບໍ່ລະລົດບາດນີ້? ເອົ້າ ຮະ ໂອ້ ກັນຊົນຊິບໍ່ຫະບໍ່? ຫະ ຄ່ອຍລົງ ເຍືບໆລົງ. ໄດ້ຖອຍຄືນ ໂອ້ຍ ມັນຫະ. ເອົ້າ ເຮັດຈັ່ງໃດລະບາດນີ້ ຂາເຈົ້າລໍຢູ່ ສະຫະກອນ. ລົງໄປສ່ອງເບິ່ງກັນນະ. ໄປ. ໄປ ຕົວະໃຫ້ລົງລົດເດ້ດຽວນີ້ ຕົວະໃຫ້ລົງລົດເສີຍ ຢາກໃຫ້ຍ່າງ ຢ້ານບັງໂຄນມັນຫະ ອັນນັ້ນຫະທາງເນາະທຸກຄົນ ເພາະວ່າບັງໂຄນມັນຕ່ຳ ແຕ່ວ່າກໍບໍ່ເປັນຫຍັງ ມາໄດ້ ຄັນຫະນີ້ລຽບຮ້ອຍ ໄດ້ບັງໂຄນໃໝ່ ໄປ ສັ່ງ ໃນຕອນນີ້ເວລາ 9 ໂມງ 52 ນາທີເນາະ ໄປສັ່ງລົດ ມາຮອດແລ້ວ ມອບຂອງຝາກຂອງຕ້ອນໃຫ້ເພິ່ນ ແໜມເໜືອງ ໄປ ຊິຕັກໄດ້ບໍ່ນໍ ບ່າວກຸ້ງເອີຍ ແມ່ນເຮົາຊິນອນເວັນຖ້າຢູ່ນີ້ເບິດມື້ບໍ່ ແລ້ວກໍຂີ່ລົດເມືອຊື່ໆນີ້ບໍ່ ຈັ່ງເບິ່ງ ຖ້າເບິ່ງອາກາດເນາະ ສະພາບອາກາດເປັນຈັ່ງໃດ ເບິ່ງນ້ຳໂຍດໆອອກດາກລົດນັ້ນ ຊິຕັກໄດ້ງ່າຍບໍ່ ຍົກດຳໄວ້ ພາຝົນມາເນາະທຸກຄົນ ພາກັນພາຝົນມາ ຝົນບໍ່ແຮງ ແຕ່ວ່າຕົກເລື້ອຍໆ ມັນກະມີນ້ຳສະສົມ ຊົ່ວຊິຕັກໄດ້ ໂອ້ຍ ບັນຍາກາດຄຶກຄື້ນ ເອົາ ຄືບໍ່ດຳແມ່ມັນຂຶ້ນ ຍົກດຳແມ່ ຍົກແຕ່ລູກຕິ ດຽວຊິໄປຫາກິນເຂົ້າກ່ອນເນາະທຸກຄົນ ເຂົ້າເຊົ້າບໍ່ທັນໄດ້ກິນເລີຍ ແວະຊື້ແນວກິນຢູ່ຂ້າງທາງ ຢູ່ສີ່ແຍກຄາງົວເນາະ ໄປກິນນຳກັນ ບໍ່ຮູ້ວ່າໄດ້ອີ່ຫຍັງແດ່ ບ່າວກຸ້ງກໍໄດ້ຫຼາຍຢ່າງຢູ່. ໃຫ້ເບິ່ງແນວກິນ ມີປີ້ງໄກ່ ມີອັນນີ້ຫຼາຍຢ່າງ ໝູຍໍ ຈັກອີ່ຫຍັງແດ່ ເຂົ້າກະຫໍ່ມາກະຕິບບັກໃຫຍ່ພຸ້ນນະ ລູກກິນເຂົ້າໄປໂຮງຮຽນຮອດແຕ່ບໍ່ແປ້ວ ມາກິນເຂົ້າເຊົ້ານຳກັນເດີ ກິນແລ້ວສູ້ງານຕໍ່ ບໍ່ຮູ້ວ່າຊິໄດ້ສູ້ງານ ຫຼື ຊິໄດ້ນອນເວັນ. ຂຶ້ນຄືເກົ່າແຫຼະ ເຂົາເຈົ້າຂຶ້ນເປັນຖົງຈຳໂບ້ ໄປລູກມັນເຂົ້າກ່ອນ ເອົາເທື່ອລະຢ່າງກ່ອນ ໂອເຄ ລູກແລ້ວຈັ່ງຖອດ ລູກແລ້ວກໍແມ່ຂຶ້ນ ໂອເຄຊັ້ນ ດຽວກິນເຂົ້າກ່ອນ ທຸກຄົນ ຕອນນີ້ກະຕັກລູກແລ້ວເປັນທີ່ລຽບຮ້ອຍ ຄຸມຜ້າແລ້ວ ຕອນນີ້ກະຖອຍແມ່ເຂົ້າມາເນາະ ເຂົ້າມາໃນໂກດັງ ຕອນນີ້ກຳລັງຕັກ ບໍ່ແມ່ນຕັກດອກ ກຳລັງເທກະສອບຈຳໂບ້ເນາະ ເອົາລົງ ບໍ່ຮູ້ວ່າຊິເຄິ່ງແລ້ວບໍ່ ປານນີ້ບໍ່ທັນໄດ້ເຄິ່ງດອກ ເພາະວ່າຫາກະເຂົ້າມາເນາະ ເປັນຈັ່ງໃດ ດຽວຄ່ອຍອັບເດດໃຫ້ເບິ່ງ ເພາະວ່າຕອນນີ້ຝົນກະເຊົາຕົກແລ້ວແຫຼະ ນີ້ ດຽວເຊົາດຽວຕົກລະມັ້ງ ຄິດວ່າ ຫຍັບລົດ ໂອ້ ໂອ້ໂຫ ເຄິ່ງໄປ. ຈັກເຄິ່ງບໍ່ເຄິ່ງ ບໍ່ຮູ້ເລື່ອງ ນອນຢ່າງດຽວ ໂອ້ຍ ຈະແມ່ນສຳບາຍຊະເດີ ງານອັນນີ້ເດີ ເອົາ ເອີຍ ເອົາ ຂີ້ຄ້ານກໍແມ່ນຂັບລົດ ແຕ່ນີ້ກໍຈົ່ມຢູ່. ຕອນນີ້ກະທ່ຽງ 34 ນາທີເນາະ ເພິ່ນບໍ່ໄດ້ພັກທ່ຽງເລີຍ ເພິ່ນເຮັດໃຫ້ແລ້ວຈັ່ງພັກເທື່ອດຽວ. ແລ້ວ ແລ້ວ ສຳເລັດແລ້ວເນາະທຸກຄົນ ຊົ່ວຊິແລ້ວພຸ້ນ ຕອນນີ້ກໍເວລາບ່າຍໂມງ 1 ນາທີເນາະ ບ່າຍໂມງ 1 ນາທີ ແລ້ວເປັນທີ່ລຽບຮ້ອຍ ຝົນເຊົາຕົກຊ້ຳ. ໄປລົງໄປເບິ່ງດາກໃຫ້ແດ່. ເບິ່ງດາກອີ່ຫຍັງ? ດາກລົດ. ໂອເຄ ຄຸມແຍງບັດນີ້ ຄຸມແຕ່ແຍງບໍ່? ໂຫດຂະໜາດ ຝົນເຊົາຕົກ ຄຸມແຍງແລ່ນຢ່າງດຽວນະ ບ່າວກຸ້ງ ຕັກແລ້ວເປັນທີ່ລຽບຮ້ອຍ. ໄຟແດງຫຼືສີ່ແຍກ. ທຸກຄົນ ຕອນນີ້ສະຫຼໍກັບບ່າວກຸ້ງກະໄດ້ອອກມາຈາກສະຫະກອນໜອງຫານເນາະທຸກຄົນ ມາຮອດໄຟແດງນີ້ແລ້ວແຫຼະ ສີ່ແຍກໄຟແດງ ບໍ່ແມ່ນສີ່ແຍກດອກ ຫຼາຍແຍກຢູ່ ໄຟແດງ ສີ່ແຍກລະ ສີ່ແຍກໜອງຫານເນາະທຸກຄົນ ຕິດໄຟແດງຢູ່ນີ້ ໃນເວລາບ່າຍໂມງ 20 ນາທີເນາະ ແລ້ວກໍຈະເອົາເຂົ້າໄປລົງສາງເນາະ ມື້ນີ້ກໍໄດ້ອອກມາກິນເຂົ້ານອກບ້ານແລ້ວສົມໃຈ ກິນຢູ່ເທິງລົດເດ້ ບໍ່ໄດ້ກິນຢູ່ໃສ. ຊື້ແນວກິນຂ້າງທາງ ຫໍ່ເຂົ້າມາແຕ່ບ້ານ ມາກິນຢູ່ເທິງລົດພ່ວງເນາະ. ກະຖືວ່າກິນນອກບ້ານແລ້ວ ໄດ້ກິນອີ່ຫຍັງເກາະ ແໜມເໜືອງພ້ອມ. ມື້ແລງນີ້ລະ ຈັ່ງຄ່ອຍກິນພ້ອມລູກຊາຍເນາະ ເອົາມາກິນຢູ່ບ້ານ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.